ມື້ນີ້ເຮົາມາສູບລົດນ້ຳຢູ່ວັດອາຮຸນ ກໍເລີຍມາແວະເບິ່ງທາດພໍ່ຕູ້. ຕັ້ງແຕ່ຕອນຊ່ວງປີໃໝ່ຫັ້ນ ຊິຈື່ບໍ່ ແມ່ຕູ້ເຖົ້າເຄີຍມາ ແຕ່ດຽວນີ້ແມ່ຕູ້ເຮົາກໍເສຍລະ. ສູບລົດນ້ຳຢູ່ວັດ ອັນນີ້ຈະເປັນວັດອາຮຸນ ວັດນີ້ແຫຼະທີ່ສາວຫຼ້າເຄີຍຝັນວ່າມີນ້ຳສ້າງເກົ່າ ມີນ້ຳສ້າງເກົ່າແຕ່ສະໄໝແຕ່ກີ້ພຸ້ນນະ ວ່າຊັ້ນ. ແຕ່ວ່າເພິ່ນຖາມຄູບາຢູ່ ເພິ່ນກໍວ່າມີ ແຕ່ວ່າຖົມແລ້ວວ່າຊັ້ນ ອຸ້ນຂຶ້ນມາເອງຫັ້ນນະ. ເດ້ ເພິ່ນກຳລັງສ້າງສາ ສ້າງສາວັດວາອາຮາມໃໝ່ ກຳລັງສ້າງສາວັດວາອາຮາມໃໝ່. ງາມຂະໜາດ. ມີພະປະຈຳວັນເກີດ. ເປັນພະປະຈຳວັນເກີດ. ຄອຟຟີກໍພໍຢູ່ທາງນັ້ນພຸ້ນ ສ່ວນເຮົາກະມາ ອັນນີ້ບໍ່ໄດ້ມາວັດດົນລະ. ຕອນນີ້ມາສູດລົດນ້ຳກໍຍ້ອນວ່າໃກ້ຊິຮອດປີໃໝ່ ແລ້ວກໍເລີຍມາສູດຮັບໂຊກຮັບໄຊ ປະມານນີ້ ກໍເລີຍມາສູດລົດນ້ຳ. ຄອຟຟີ ລູກໄມ້ຫຍັງ? ໃສ່ເບິ່ງແນມກ້ອງດູ ຢູ່ໃສໝາ ຢູ່ໃສ? ຢູ່ໃສໝານ້ອຍລູກ ຢູ່ໃສ? ໝານ້ອຍຄູບາຢູ່ໃສ? ລູກບໍ່ໄດ້ຮ້ອງມານຳຫວາ? ຮະ? ໜີ ເດ້ ສຽງໄກ່ຮ້ອງຢູ່ໃສ? ຢູ່ພຸ້ນນະ. ປາດຕິໂທ ມີຊ້າງອີກ. ວັດນີ້ເປັນອີກວັດໜຶ່ງທີ່ວ່າປະຊາຊົນຊາວບ້ານສິມມະໂນເຮົາຫັ້ນນະ ທີ່ອອກໄປໃສມາໃສມັກຈະບີບແຕຮ້ອງໃສ່ປູ່ຕະຫຼອດ. ຮອດບ້ານຮອດຊ່ອງແລ້ວເດີປູ່ ໄປຫັ້ນໄປນີ້ເດີປູ່ ນຳຮັກສົມຮັກສາເດີປູ່ ຕະຫຼອດເລີຍ. ແບບນີ້ ປິກໆ ປິກໆ ຕະຫຼອດ ຮ້ອງໃຫຍ່. ຄອບ ອັນນີ້ແມ່ນຫຍັງອັນນະຄອບ? ໂຕຫຍັງວະ? ຮະ? ຊ້າງຫວາ? ໂຕຊ້າງວ່າຊັ້ນ ໂຕຊ້າງ. ອັນນີ້ຈະເປັນຄ້ອງໃຫຍ່. ຄ້ອງແບບໂຄດໃຫຍ່ເລີຍ ຄ້ອງໂຕນີ້ນະ. ແຕ່ກີ້ໂຕນີ້ຊິເປັນ ເດ້ ຊິເປັນໂພນ ຊິເປັນໂພນເກົ່າ. ເປັນໂພນເກົ່າ ໂພນເກົ່າ. ເປັນອີກວັດໜຶ່ງທີ່ວ່າ ເປັນອີກວັດໜຶ່ງທີ່ວ່າຄູ່ບ້ານຄູ່ເມືອງ ເປັນອີກວັດໜຶ່ງທີ່ວ່າຄູ່ບ້ານຄູ່ເມືອງມາຕັ້ງແຕ່ມີສິມມະໂນພຸ້ນແຫຼະ. ພະທາດ. ໂອເຄ ສິມຢູ່ນີ້ ສິມນະ. ທີ່ຈິງນະ ໃນຄວາມຝັນນະ ມີນ້ຳສ້າງຢູ່ເທິງນີ້ ແຕ່ວ່າຄູບາວ່າຢູ່ທາງດ້ານນັ້ນ. ລູກຊາຍລະແມ່ນວ່າຍັງຢູ່ນຳຄູບາພຸ້ນ ຍັງອອກຈາກມາບໍ່ໄດ້ ແລ່ນໄປເບິ່ງພຸ້ນ ແລ້ວກະມາພີ້. ອັນນີ້ກໍຈະເປັນ ເພິ່ນຈະເປີດໃຫ້ເຂົ້າສະເພາະວັນສິນ. ນີ້ນະ ເປີດໃຫ້ເຂົ້າສະເພາະວັນສິນ ຫຼືວ່າມັນມີເທດສະການອະໄລທຳໄມຊີ້ນະ ຄືຈັ່ງວ່າບຸນປີໃໝ່ ບຸນນັ້ນບຸນນີ້ຊີ້ ເພິ່ນກໍຈະເປີດໃຫ້ເຂົ້າ. ຂ້າທີ່ຢູ່ໃນຫັ້ນນະ ມັນຈະເປັນພະທີ່ຮູບງາມເປັນພິເສດ ຄ້າຍໆຢູ່ເມືອງສິງ ຄ້າຍໆຢູ່ເມືອງສິງ ຢູ່ທາງເໜືອພຸ້ນນະ. ຫັ້ນແຫຼະ ມື້ນີ້ສາລາກໍໄດ້ມີໂອກາດມາສູດລົດນ້ຳ ປັດເປົ່າສິ່ງບໍ່ດີອອກຈາກຮັບ ປັດເປົ່າສິ່ງບໍ່ດີອອກຈາກຊີວິດ ອອກຈາກຄອບຄົວ ແລ້ວກະເປີດຊັບຮັບໂຊກ. ການສູດລົດນ້ຳນີ້ເປັນຮີດຄອງໜຶ່ງສຳລັບຊາວພຸດ ຊາວພຸດເຮົາເປັນສິ່ງທີ່ຍຶດໜ່ຽວຈິດໃຈ ເວລາທີ່ວ່າເຮົາແບບວ່າເຈີສິ່ງບໍ່ດີບໍ ຝັນບໍ່ດີ ດວງຕົກ ນູ້ນນີ້ນັ້ນ ຊາວພຸດເຮົາກະຊິວ່າ ສູດລົດນ້ຳປັດເປົ່າສິ່ງບໍ່ດີໃຫ້ມັນອອກໄປຊະ. ຊາວພຸດເຮົາກໍຈະເປັນປະມານນີ້. ອະພີ່ ດຽວເຮົາຊິໄດ້ກັບລະ ໄປເອົາລູກຊາຍກ່ອນ ລູກຊາຍຍັງຢູ່ພຸ້ນຢູ່ ລູກຊາຍບໍ່ໄປຈາກໝາ ລູກຊາຍຕິດໃຈໝານ້ອຍ ມັກກໍ ເພິ່ນມັກຫຼິ້ນໝາກໍລູກຊາຍຂ້ອຍ. ເປັນຫຍັງດິ ບໍ່ເມືອຫວາ? ຢາກຫຼິ້ນນຳໝາຫວາ? ຢ້ານລະ. ເປັນຫຍັງ? ຢ້ານ. ຢູ່ນີ້ ໂອ້ ບັກເຕ້ຍ ບັກເຕ້ຍ ບັກເຕ້ຍລະເປັນບັກຂາມ ບັກຂາມ. ລູກຊື່ບັກຂາມຫວາ? ລູກຊື່ຫຍັງ? ອັນໃດ? ລົດຖີບ. ໄປ ເຮົານະ. ຄັກຂະໜາດເລີຍ. ອັນນ່າ ຂີ່ອອກມາເລີຍເດີ ດຽວໄປໄຂປະຕູໃຫ້. ມື້ນີ້ເຮົາມາສູດລົດນ້ຳນຳອາຈານດາວ. ອາຈານດາວກໍເປັນອາຈານໜຶ່ງທີ່ວ່າເຮົານັບຖືມາແຕ່ດົນແລ້ວແຫຼະ ຕັ້ງແຕ່ລຸ້ນແມ່ປ້າ ຕັ້ງແຕ່ເລີ່ມບຸກເບີກວັດນີ້ໃໝ່ໆ ຈະມີອາຈານແວ່ນທີ່ພໍ່ລຸງມັກມາ ມີອາຈານແວ່ນ. ອາຈານດາວນີ້ກໍເປັນສິດອາຈານແວ່ນ. ກັບກ່ອນທຸກຄົນ ບາຍບາຍ ບາຍບາຍຄັບ ບາຍບາຍກ້ອງເດີລູກ. ນ້ຳແລ້ວລະ ດຽວຝາກເອົາຕົວດີໃຫ້ກ່ອນ ຊື້ເອົາໂຊກເອົາໄຊເດີທຸກຄົນ ຊື້ພໍໝານ ອັນນີ້ກິນບໍ່ໄດ້.